ວ່າຊັ້ນນະ. ໂສດດູ ໂສດດູ. ໂສດເດີ ໂສດເດີ ໂສດ ສຽບ ຜູ້ໃດໂສດມາທາງພີ້ເດີ ໂສດເດີ. ໂສດບໍ່? ໂສດຈັກເປີເຊັນ? ໂສດແບບ 100%. ບໍ່? ຜູ້ໃດສົນໃຈມາທາງພີ້ເດີ ໂສດເດີ ໂສດເດີ. ແລ້ວແລ້ວດຳນາ? ໃກ້ຊິແລ້ວແລ້ວ. ນຶກບໍ່ແລ້ວໃຫ້ຜູ້ບ່າວມາດຳຊ່ອຍ. ລາວບໍ່ມາດອກ ລາວວ່າສີດຢາ. ສີດຢາຫຍັງ? ສວນຢາງ. ບໍ່? ສີດຢາສວນຢາງ. ແມ່ນ. ບໍ່ ສາວນາງ ໂທຫາຄູ່ຄືນບໍ່? ລາວໂທໄປຫຼິ້ນນຳເຈົ້າຄູ່ຄືນບໍ່? ບາງເທື່ອເນາະ ລາວໂທມາ ບາງເທື່ອກໍຂ້ອຍບໍ່ໄດ້ຮັບ ບາງເທື່ອກໍຂ້ອຍຮັບ. ເປັນຫຍັງຈະບໍ່ໄດ້ຮັບ? ຢາກນອນ? ຂ້ອຍຢາກຫຼິ້ນໂທລະສັບ. ຫຼິ້ນແບບໃດ? ລາວໂທມາທາງເບີ. ລາວວ່າໂທທາງນັ້ນມັນເປີດກ້ອງບໍ່ໄດ້. ລາວປຶກໃຫ້ ລາວກໍໄດ້ໃຫ້ຖ່າຍກໍ ນະ ໂທທາງເບີໃຫ້ເປີດກ້ອງໄດ້. ອັນນັ້ນລາວວ່າໄດ້ຍິນສຽງຊັດເຈນ ບໍ່ມີສັນຍານ ລາວວ່າໂທທາງເນັດ. ເວົ້າໄປນະ ວ່າຊັ້ນນະ. ສົມມຸດວ່າຜູ້ບ່າວຊິມາຂໍໄວໆ ເຮັດຈັ່ງໃດຊັ້ນນະ? ເອົາ ກໍເອົາເນາະ. ເອົາບໍ່ ຄັນລາວມາຂໍໄວໆນີ້? ແມ່ນ. ສະບາຍດີສາວນາງ ສະບາຍດີ ສະບາຍດີສາວນາງ. ສະບາຍດີ. ປາດ ໄປລ້ຽງງົວ. ແມ່ນ ໄປລ້ຽງງົວ. ໄປກັບໃຜ? ໄປຜູ້ດຽວ. ໄປຜູ້ດຽວ. ໃສໝົດໝູ່ນະ? ເຂົາເມືອເບິດແລ້ວ. ປາດ ສາວນາງເປັນຄົນດຸໝັ່ນຂະຫຍັນດີເດ້ ລ້ຽງງົວພຸ້ນນະ. ກິນເຂົ້າກັບຫຍັງມື້ນີ້ຊັ້ນນະ? ກິນເຂົ້າກັບຈ້ຳໝາກເຜັດ. ບໍ່ໄດ້ມີຫຍັງຊິກິນເລີຍ? ບໍ່ມີ ກິນເຂົ້າດີດອກ. ບໍ່ໄດ້ຊື້ຫຍັງມາກິນເລີຍ? ບໍ່. ນະ ປີ້ງໄກ່ເຂົາຂາຍໃນບ້ານນະ. ປາດ ພຸ້ນນະ ງົວສາວນາງ. ງົວເຈົ້າທົ່ວມັນແມ່ນໝົດວ່ານີ້ນະ? ແມ່ນ. ປາດ ເບິ່ງງົວສາວນາງເຕັມໝົດເດີ່ນພີ່ນ້ອງພຸ້ນ. ໂອ້ເນາະ ຢູ່ໃຕ້ກົກບົກໃຫຍ່ພີ່ນ້ອງ ສາວນາງລ້ຽງງົວຢູ່ໃຕ້ກົກບົກໃຫຍ່ ນັດຜູ້ບ່າວບໍ່? ບໍ່ມີດອກຜູ້ບ່າວ. ບໍ່ ນຶກວ່ານັດຜູ້ບ່າວ ໄດ້ນັດໄວ້ຊັ້ນນະ. ມັນບໍ່ມີເນາະ ບໍ່ມີ. ໂສດຄື ເປັນຈັ່ງໃດ? ໂສດຄືເກົ່າ ສາວນາງນາງໃໝ່ນີ້. ໂສດ ສາວນາງວ່າໂສດຄືເກົ່າພີ່ນ້ອງ. ໂສດເດີ ໂສດຄືເກົ່າ. ເອົ້າ ບໍ່ໄດ້ດຳແລ້ວບໍ່ນານະ? ບໍ່ມີນ້ຳ ເບິດແລ້ວນ້ຳ. ຢາລະນະ? ຢາລະ. ເອົ້າ ຄືບໍ່ດູດໃນໜອງຫະ? ມັນບໍ່ມີແນວດູດ ຊິເອົາຫຍັງ? ສະເອົາເດ້. ໃຜຊິດຸປານນັ້ນ? ບໍ່ເມື່ອຍນະ? ໃຫ້ຜູ້ບ່າວມາສະໃຫ້. ໂອ້ຍ ຜູ້ບ່າວຍັງບໍ່ມາເນາະ. ສາວນາງໄປລ້ຽງງົວພີ່ນ້ອງເອີຍ ໄປຄົນດຽວເນາະ. ແມ່ນ. ຄັນມີຄູ່ກໍຄືຊິດີເນາະນາງ. ມັນບໍ່ມີເນາະ. ຄັນມີນີ້ດີບໍ່ນາງ? ດີແລ້ວເນາະ. ມາສອງຄົນເນາະ ເຮົາລ້ຽງງົວ ເພິ່ນກໍຫາກິນເນາະ. ແມ່ນ. ສູ່ຫາກິນເນາະ ແກງໜໍ່ໄມ້ໃສ່ຕອນທ່ຽງກໍມ່ວນເດ້ ແກງໜໍ່ໄມ້ເນາະນາງ. ແຊບເດ້ ແກງໜໍ່ໄມ້ຕອນທ່ຽງລ້ຽງງົວເນາະ. ໂດຍ. ສາວນາງ ສາວນາງເປັນຈັ່ງໃດ ຜູ້ບ່າວສົນໃຈແຮງເລີຍເດ້ສາວນາງ? ລາວຂີ້ຕົວະ. ເຄີຍລາວເວົ້າອີ່ຫຼີເດ້ ມື້ກີ້ນີ້ກໍໂທຫາຂ້ອຍຢູ່. ແມ່ນບໍ່? ແນັດຈະມີຫວາ? ແບັດຈະ ແບັດບໍ່ມີ ແບັດເບິດແລ້ວ. ແບັດໝົດຫວາ? ຕອນນີ້ແບັດເບິດ. ຍັງຈັກເປີເຊັນນະ? ແພງ. ໂທຫາລາວດູຈັກສອງສາມຄຳກໍໄດ້ນະ. ຂີດແດງ ເຊັດສົດຫາແລ້ວ ລາວຍັງບໍ່ໂທ ມາ. ບໍ່ ຫຼືລາວນອນບໍ່? ລາວເຮັດວຽກສວນຢາງ ລາວຢູ່ຜູ້ດຽວ ລາວວ່າຊິໃຫ້ສາວນາງໄປເຮັດວຽກຊ່ອຍ ລາວວ່າເກັບເງິນສົ່ງໃຫ້ພໍ່ແມ່ ລາວເວົ້າຊີ້ເດ້ນາງ. ຄືເນາະ ຄື. ລອງໂທເບິ່ງດູ ລາວຈະວ່າຈັ່ງໃດ ລອງໂທ. ໂທແລ້ວມັນບໍ່ ຍັງບໍ່ໄດ້ຮັບສາຍເນາະ ໂທບໍ່ຕິດ. ໂທບໍ່ຕິດບໍ່? ໂທຕິດແຕ່ບໍ່ມີຄົນຮັບສາຍ. ໂທອີກດູ ໂທເຫິງນະແມ ດຽວນອນຫຼັບຫະ ຫຼືໄປຫາຜູ້ສາວໃໝ່ແລ້ວບໍ່? ໂອ້ ລາວຊິໄປກໍໄປໂລດ. ຄັນມັນມີຜູ້ເອົາບໍ່ນະ? ຄັນມັນມີຜູ້ເອົາແລ້ວ. ອັນນັ້ນແຫຼະ ຄືສຽງເພງ. ສຽງເພງ. ໂທທາງເບີ ບໍ່ໄດ້ໂທທາງເຟສ. ທາງເຟສ ແບັດມັນຊິເບິດ. ສາວນາງໄປລ້ຽງງົວພີ່ນ້ອງເອີຍ ແຕ່ເຂົາເມືອມາແລ້ວຍັງແຕ່ເຈົ້າຜູ້ດຽວ. ແມ່ນ. ເຈົ້າບໍ່ຢ້ານມັນນະ? 3 ໂມງ 4 ໂມງ ຂ້ອຍຢ້ານຫຍັງເນາະ ຢ້ານແຕ່ເຂົາບໍ່ຮັກຫັ້ນ. ບໍ່ ກາງເວັນລ້ຽງຢູ່ໃສນາງ? ລ້ຽງແຖວນີ້ແຫຼະ. ລ້ຽງສວນອ້ອຍນີ້? ແມ່ນ. ຄືບໍ່ມີຫັນຫຍ້າມາກິນຫຍັງນີ້? ກິນແຖວນີ້. ໂອ້ ງົວໝົດບ້ານໝົດເມືອງເນາະ ມາກິນຊົມຢູ່ນີ້ເນາະ ຈັກຈະເອົາຫຍ້າມາໃສເນາະນາງ? ບໍ່ມີຫຍ້າເນາະ. ບໍ່ໄດ້ໄປຫາເຍືອງບໍ່ກາງຄືນນາງ? ເຮົາເຍືອງຕັກກະແຕນໄດ້ເດ້ມື້ຄືນນະ ຕັກກະແຕນຫຼາຍເດ້ນີ້ ໄປຫາເຍືອງນະ. ໄປດອກ ຂີ້ຫຼອກ. ໂອ້ຍ ກໍໄປກັບໝູ່ແລ້ວເນາະ. ຜູ້ບ່າວກໍບໍ່ຮັບສາຍ ທາງເຟສເດ້ນະ. ຄືກັນ ດຽວອັນຈະປ່ອຍຈະລະ. ເນາະ. ໂທຫາຜູ້ບ່າວ ຜູ້ບ່າວກໍບໍ່ຮັບສາຍ. ຕາຍທາງໃດບໍ່? ລາວໄປຕາຍທາງໃດເບິດ. ບໍ່ ສາວນາງ ອັນນີ້ເອີ້ນວ່າຕິດຢູ່ບໍ່ ຫຼືບໍ່ມີສັນຍານນະ? ຕິດຢູ່ ແຕ່ບໍ່ມີຄົນຮັບສາຍ. ຕິດຢູ່ແຕ່ບໍ່ມີຄົນຮັບເນາະ. ຢ້ານລາວເຝົ້າສວນຢາງບໍ່? ລາວຢູ່ສວນຢາງ ລາວປະໂທລະສັບໄວ້ບ່ອນໜຶ່ງ ເຈົ້າຂອງຢູ່ບ່ອນໜຶ່ງບໍ່? ແມ່ນ. ລາວບອກວ່າຢາກຄຸຍກັບສາວນາງ ສາວນາງວ່າຊິຄຸຍກັບສາວນາງວ່າສິ້ນເດືອນນີ້ ອັນນີ້ວັນທີເທົ່າໃດແລ້ວນີ້? ສິ້ນເດືອນຊິຝາກເງິນ ຊິໂອນເງິນໃຫ້ ແລ້ວຊິໃຫ້ຂ້ອຍຫັ້ນຊວນເຈົ້າໄປເອົາ ຢູ່ເຊໂນ. ຢູ່ເຊໂນ ລາວວ່າ ໃຫ້ຈັກ ລາວໃຫ້ ຊິໃຫ້ເທົ່າໃດສາວນາງ ລາວວ່າ 600,000 ບໍ່? ແມ່ນ. ບໍ່ ຊື້ຫຍັງຊື້? 600,000 ກໍຊື້ເສື້ອ ຊື້ເຄື່ອງ ຊື້ມາ ເອົາໄວ້ໃຊ້. ຫຳບໍ່ທົ່ວຮັກຕະຫຼາດ ມັນສ່ຳນັ້ນນະ. ເຄີຍບໍ່ທົ່ວຕະຫຼາດ ອີ່ຫຼີ ຫຳບໍ່ທົ່ວອີ່ຫຼີ ມັນສ່ຳນັ້ນ ຊື້ເສື້ອໂຕໜຶ່ງກໍເບິດ ບໍ່ ສົ້ງໂຕໜຶ່ງກໍເບິດເນາະ. ຄັນ 6 ລ້ານໃຄແນ່ບໍ່? ແມ່ນຢູ່ 6 ລ້ານບາດ. 6 ລ້ານກີບນີ້ກໍວ່າແລ້ວ 6 ລ້ານບາດ ເອົາເງິນມາໃຊ້ 6 ລ້ານບາດ ໃຊ້ໝົດ ຂາຍໝົດສວນອ້ອຍນີ້ໄດ້ບໍ່ 6 ລ້ານ? ຈັກແລ້ວເນາະ ລາວຂາຍສວນຢາງລາວ ຫາຂ້ອຍ. ອ້າວ ບໍ່ແມ່ນສວນຢາງລາວເດ້ນາງ ລາວເປັນ ລາວເປັນ ວ່າຊັ້ນນະ ໂສດໂດ ໂສດໂດ. ໂສດເດີ ໂສດເດີ ໂສດ ສຽບ ຜູ້ໃດໂສດມາທາງພີ້ເດີ ໂສດເດີ. ໂສດບໍ່? ໂສດຈັກເປີເຊັນ? ໂສດແບບ 100%. ບໍ່? ຜູ້ໃດສົນໃຈມາທາງພີ້ເດີ ໂສດເດີ ໂສດເດີ. ແລ້ວແລ້ວດຳນາ? ໃກ້ຊິແລ້ວແລ້ວ. ຍັງບໍ່ແລ້ວ ໃຫ້ຜູ້ບ່າວມາດຳຊ່ອຍ. ລາວບໍ່ມາດອກ ລາວວ່າສີດຢາ. ສີດຢາຫຍັງ? ສວນຢາງ. ບໍ່? ສີດຢາສວນຢາງ. ແມ່ນ. ບໍ່ ສາວນາງ ໂທຫາຄູ່ຄືນບໍ່? ລາວໂທໄປຫຼິ້ນນຳເຈົ້າຄູ່ຄືນບໍ່? ບາງເທື່ອເນາະ ລາວໂທມາ ບາງເທື່ອກໍຂ້ອຍບໍ່ໄດ້ຮັບ ບາງເທື່ອກໍຂ້ອຍຮັບ. ເປັນຫຍັງຈະບໍ່ໄດ້ຮັບ? ຢາກນອນ? ຂ້ອຍຢາກຫຼິ້ນໂທລະສັບ. ຫຼິ້ນແບບໃດ? ລາວໂທມາທາງເບີ ລາວວ່າໂທທາງນັ້ນນະ ມັນເປີດກ້ອງບໍ່ໄດ້ ລາວປຶກໃຫ້ ລາວກໍໄດ້ໃຫ້ຖ່າຍກໍ ນະ ໂທທາງເບີໃຫ້ເປີດກ້ອງໄດ້. ອັນນັ້ນລາວວ່າໄດ້ຍິນສຽງຊັດເຈນ ບໍ່ມີສັນຍານ ລາວວ່າໂທທາງເນັດ. ບໍ່ໄປນະ ບໍ່ຊັ້ນນະ ສົມມຸດວ່າຜູ້ບ່າວຊິມາຂໍໄວໆ ເຮັດຈັ່ງໃດຊັ້ນນະ? ເອົາກໍເອົາເນາະ. ເອົາບໍ່ ຄັນລາວມາຂໍໄວໆນີ້? ແມ່ນ. ສະຫວ່າງວ່າເອົາ ຄັນມາຂໍເນາະ ກໍເວົ້າແຕ່ປາກ ແລ້ວບໍ່ຈັກແນວຕອບອັນນະ. ຢ້ານແຕ່ລາວເວົ້າແຕ່ປາກ ເນາະ ຢ້ານເວົ້າຫຍອກເວົ້າຫຼິ້ນບໍ່? ເຮົາກໍຖ້າວ່າຄັນລາວມາໝັ້ນ ເຮົາກໍໄປເບິ່ງເຮືອນໄປເບິ່ງຊານລາວກ່ອນ. ລາວກໍບອກໃຫ້ເຮົາໄປເບິ່ງໄດ໋. ເຮົາກໍຍັງບໍ່ຮູ້ເນາະ. ໄປເບິ່ງເຮືອນກໍບໍ່ມີຄົນຢູ່ລາວວ່າ. ລາວວ່າໃຫ້ໄປເບິ່ງແຕ່ເຮືອນອັນນັ້ນ ຄັນບໍ່ແນ່ໃຈໃຫ້ໄປເບິ່ງເຮືອນຊານ. ຂ້ອຍກໍຊິໄປເບິ່ງ ເຂົາວ່າແລ້ວນາພຸ້ນແຫຼະ. ຢາກໃຫ້ລາວນາໄປເນາະ. ແມ່ນ. ລາວວ່າສິ້ນເດືອນແລ້ວຂ້ອຍຊິຝາກເງິນໃຫ້ເລີຍ ເຈົ້າຈ້າງລົດມາພີ້ ໄປເຈີກັນຢູ່ເຊໂນ. ເອົາ ຈ້າງ ຝາກເງິນໃຫ້ແລ້ວຈ້າງລົດມາຫາ ໄປເບິ່ງເຮືອນຊານບໍ່? ແມ່ນ. ຄ່າລົດຄ່າຫຍັງລາວກໍອອກໃຫ້. ໂດຍ. ໂອ້ ຄືດີແທ້ເນາະ. ລາວເວົ້າ ຢ້ານແຕ່ລາວເວົ້າຕົວະຊື່ໆ. ບໍ່ຕົວະດອກ ລາວເວົ້າອີ່ຫຼີ ລາວຈຳນຳໄດ້ເລີຍນັ້ນນະ. ລາວເກັບເງິນຢູ່ເດ້ ລາວບໍ່ໄດ້ສູບຢາ ຈຳໄດ້ບໍ່? ລາວສູບຢາບໍ່? ບໍ່ຈັກນຳລາວ. ຄືບໍ່ເຫັນລາວສູບຢາ ລາວມາມື້ນັ້ນລາວສູບຢາ? ບໍ່ເນາະ ເຮົາບໍ່ໄດ້ຢູ່ນຳເຂົາ ຢູ່ຄົນລະບ້ານຄົນລະເມືອງເລີຍ. ບ້ານກະຢູ່ຄົນບ້ານ ເມືອງກະຢູ່ຕົວເມືອງ ບໍ່ໄດ້ຢູ່ເມືອງດຽວກັນເນາະ. ລາວຢູ່ສະຫວັນ ເຊໂນ. ຢູ່ເມືອງໄຊສົມບູນ. ໄຊສົມບູນ. ເຮົາໄປຢູ່ສະຫວັນນະເຂດ ລາວໄປຢູ່ ແມ່ນໄຊສົມບູນ ອັນນັ້ນໄຊບູລີ ເມືອງໄຊບູລີລາວຢູ່. ເມືອງໄຊບູລີ. ຜູ້ບ່າວໄຊບູລີ ເມືອງແດນເນາະ. ຜູ້ບ່າວໄຊບູລີກັບຜູ້ສາວສະຫວັນນະເຂດ ມາເຈີກັນ ມາເຈີກັນຢູ່ສວນອ້ອຍບໍ່ນາງ? ແມ່ນ ຖ້າຢູ່ສວນອ້ອຍ. ມານັດກັນຢູ່ສວນອ້ອຍນີ້ເນາະ. ແມ່ນ. ໃຫ້ຊື້ ລາວສວນຢາງ ໃຫ້ຊື້ ຂ້ອຍສວນອ້ອຍ. ສາວນາງ ນັດກັນໃຫ້ລາວຊື້ປາໝຶກປາຫຍັງມາກິນຢູ່ສວນອ້ອຍພີ້ເນາະ. ແມ່ນໆ. ອໍ ສາວນາງຊິໄດ້ດີແລ້ວເດີພີ່ນ້ອງເດີ ມີຜູ້ບ່າວເມືອງໄຊບູລີຊິມາໝັ້ນ. ແຕ່ຍັງບໍ່ຮູ້ເນາະ ຍັງບໍ່ໄດ້ເອົາກັນ. ໝັ້ນ ຊິມາໝັ້ນຊື່ໆ ເພິ່ນວ່າ. ຍັງບໍ່ໄດ້ເອົາກັນເນາະ ຍັງໂສດເດີ ຍັງໂສດເດີ. ທ້າຍສຸດນີ້ກໍບໍ່ມີຫຍັງເນາະ ສາວນາງເນາະ ຈົບຄລິບເທົ່ານີ້ເລີຍເນາະ ບາຍບາຍ. ໂສດ ໂສດຄືເກົ່າເດີ. ໂສດເດີ ໂສດ ໂສດຄືເກົ່າ ໂສດ ສຽບ ບາຍບາຍ.